Little ປານ. ຄວາມລຳບາກໃນການເດີນນັ້ນ. Hello ມິມมี่ ອຸ້ຍ ສີບົວ ດີໃຈຫຼາຍໄດ້ມາດອນເອື້ອເຟືອງເນາະ. ເຮົາກະ looking forward ເຂົ້າງານແລ້ວແທ້ວ່າ ເວົ້າແຮງໆ ວ່າບໍ່ໄດ້ຍິນເຂົາວ່າ ຮ້ອງໃສ່ເລີຍ ຮ້ອງໃສ່ເລີຍ. ເອື້ອເຟືອງເອີຍ ເປັນຜົວແກ້ວເມຍທິບ ຜົວຍິບເມຍແຊວເດີເອື້ອເຟືອງເດີ. ດີໃຈຫຼາຍ ພວກນ້ອງໆດີໃຈຫຼາຍ ມື້ນີ້ດອງເອື້ອເຟືອງນະ. ອາຫານແຊບ ຍັງບໍ່ໄດ້ກິນ. ໄອ້ພວນ ເວົ້າຫຍັງກັບລອງເຂົາແດ່? Hello, congratulations. ເວົ້າກັບໃຜນີ້? ເວົ້າກັບຕົວເອງ. ເວົ້າກັບຕົວເອງ. ເວົ້າກັບເອື້ອເຟືອງກໍໄດ້ອະ. ເຟືອງ congratulations ເດີ ດີໃຈນຳ. ແຄ່ນີ້. ຊິຂຶ້ນ Instagram ໄວ້ໃຫ້ ຈະໄດ້ແບບໄປ follow ເພາະວ່າອ້າຍຊິເອົາຜົວ ອ້າຍຊິເອົາຜົວ. ມຶງເອງ. ໝາຍເຖິງວ່າເຈົ້າເມຍ ມັນບອກອ້າຍວ່າອ້າຍຊິຂຶ້ນ Instagram ແລ້ວອ້າຍຊິເອົາຜົວ. ບໍ່ແມ່ນ ບໍ່ແມ່ນ ອ້າຍຈະເອົາເມຍວັນທີ 2 22 ເອີ ວັນທີ 22 ວັນທີ 22 ເດືອນ 2 2022 2022. ຄັນອ້າຍເຈີຜູ້ຍິງວັນທີ 21 ເດືອນ 2 ປີ 2022 ຕີທ້ອງນ້ອຍເອົາເລີຍ. ໄປກິນເຂົ້າໄປແລ້ວ. ມີມີຈະກິນ ມີມີຢູ່ແລ້ວ ມີມີ ມີອາຫານຫຼາກຫຼາຍເລີຍ ອາຫານລາວແຊບເດີ. ອັນນີ້ແມ່ນຫຍັງ ອັນນີ້ແມ່ນຫຍັງ ອັນນີ້ແມ່ນຫຍັງ? ເຫັດ ມີມີມັກເຫັດ ເຜັດ ເຜັດ ແຕ່ວ່າ ດຽວກິນກ່ອນ ຫິວແຮງ. ແຊບບໍ່ເຈົ້າ? Say hello ນະ. ອະຍ່ອຍ ອະຍ່ອຍ. ເອົາ ຣີວິວກິນລະ ຣີວິວພ້ອມ ຣີວິວກິນ ຣີວິວກິນ. ມີເຂົ້າກິນເຂົ້າຈີ່ປາເຕ້ຢູ່ແລນມາກ. ໂອ້ຍ ໂຄດຫຼູເລີຍອະ ໂຄດໄຮໂຊເລີຍອະ. ໄຮໂຊ ແມ່ກິນຈັ່ງຊີ້ ເຈົ້າກໍກິນຈັ່ງຊີ້ ເຮັດໃດ ແຕ່ຢູ່ຂ້າງທາງເນາະ ກິນ ກິນຈັກເທື່ອເທີ ຫາຢູ່ ບໍ່ຄ່ອຍໆນະ. ຈັ່ງໃດ ແຊບບໍ່? ເປົ່າໄປລະ ເມື່ອຍມືໄປແລ້ວນີ້. ມັນເປັນລອງຊິສພຸ້ນນະ ປ້າ ເບິ່ງແມ່ ດຽວ ດຽວ. ເພາະວ່າມັນມີຄວາມໝາຍສຳຄັນຫຼາຍສຳລັບພວກເຮົາໃນມື້ນີ້ ກັບການເຂົ້າຮ່ວມງານ ກັບການເຂົ້າຮ່ວມງານຂອງເຮົາ. ເຈ້ກຳລັງກ່າວຂອບໃຈ ແຕ່ເຮົາໄປບໍ່ໄດ້ເພາະວ່າຢາກກິນ. ຟັງແບບຊຶ້ງໆໄວ້ອະ ດີໃຈຊິນ້ຳຕາ. ໂອ້ ດຽວໆໆ ມີມີປະທັບໃຈໃຫ້ເລີຍ. ຟັງບໍ່ເຂົ້າໃຈ ເອົາເຂົ້າວຽກ ກະເບີນເຟືອງ ນ້ຳຕາໄຫຼເລີຍ ບໍ່ເຂົ້າໃຈ. ໝາກໄມ້ແຊບທີ່ສຸດ ໂອ້ຍ ຈິບອນແຊບຈົນຕິດຄໍ. ຍ່າງໄປຊອກລົດ ເພາະວ່າບໍ່ຮູ້ວ່າຈອດໄວ້ໃສຫວາ ຄືມັນຢູ່ລຸ່ມນະ. ໂອ້ຍ ມັນຍ່າງອ້ອມນີ້ແຫຼະ. ແລະຕອນນີ້ຄືເຢັນມາກ ແລະເຮົາບໍ່ໄດ້ໃສ່ເສື້ອ ບໍ່ໄດ້ເອົາຜ້າມາ ທີ່ຈິງເອົາຜ້າພັນຄໍ ກໍເອົາໄວ້ລົດ ຢ່າງມັນເຢັນ. ຂໍສຳຜັດອາກາດນີ້ໄປໄວ້ດົນໆຈ້າ. ດຽວ ບໍ່ເຫັນໜ້າເນາະ. ໂອເຄ ຕິດຕາມຕໍ່ໄປວ່າເຮົາຈະເຫັນລົດບໍ່. ກັບຮອດບ້ານແລ້ວ ເຫັນລົດ ກໍບໍ່ໄດ້ຈອດໄກຂະໜາດນັ້ນ ແຕ່ກໍເຈັບຕີນ ເພາະວ່າໃສ່ສົ້ນສູງຍ່າງ ລົງຄ່ອຍ ຂຶ້ນຄ່ອຍ ລົງໄປ ແລ້ວກໍຢຽບຫຍ້າແບບມາລຸງຕຸງຕັງໂຄດເລີຍ. That's why ເຮົາກໍກັບຮອດບ້ານ.